ສາເຫດທີ່ເຮັດໃຫ້ເລືອດເປື້ອນ, ເຫດຜົນທີ່ຄົນສ່ວນໃຫຍ່ພົບເຫັນ. ເຈົ້າກິນອາຫານສະອາດ ເປັນຫຍັງເລືອດຂອງເຈົ້າຍັງເປື້ອນແມ່ນບໍ່? ສາເຫດຂອງສານອາຫານມັນເປັນສາເຫດໜຶ່ງໃນຫຼາຍສາເຫດຂອງເລືອດເປື້ອນ ທີ່ວ່າເຮັດໃຫ້ເລືອດເປື້ອນຫຼາຍທີ່ສຸດແມ່ນໂຕທີ່ວ່າຮ່າງກາຍຂອງເຈົ້າບໍ່ໄດ້ມີການເຄື່ອນໄຫວ. ຄົນທີ່ວ່າມັກຢູ່ໃນຫ້ອງແອ ໄປການ ບໍ່ໄດ້ອອກໄປນອກ, ເຮົານັ່ງຢູ່ຫ້ອງການຂອງເຮົາ 5 ຫາ 6 ຊົ່ວໂມງ, ຫຼັງຈາກເລີກການ ເຮົາກໍຍັງໄປນັ່ງກິນເຫຼົ້າກິນເບຍ ນັ່ງຣີແລັກນຳໝູ່ ຈະເຮັດໃຫ້ການເຄື່ອນໄຫວຂອງຮ່າງກາຍນະ ມັນບໍ່ຄົບແນ່ນອນເລີຍ. ເວລາໃດທີ່ໃຫ້ເຈົ້າໄປອອກກຳລັງກາຍ, ການເຄື່ອນໄຫວຂອງໂຕມັນສຳຄັນຫຼາຍ, ມັນເຮັດໃຫ້ເສັ້ນເລືອດຂອງເຈົ້າໄດ້ໄຫຼວຽນຕະຫຼອດ ແລ້ວກໍບໍ່ສະສົມສານພິດ. ຄັນເຈົ້ານັ່ງຕະຫຼອດ, ເລືອດຂອງເຈົ້ານະບໍ່ໄດ້ໄຫຼວຽນ ແລະ ສານພິດຈະສະສົມໃນຮ່າງກາຍຫຼາຍທີ່ສຸດເລີຍ. ຄົນທີ່ນັ່ງຫຼາຍກ່ອນ 8 ຊົ່ວໂມງຕໍ່ມື້ ຈະມີຄວາມສ່ຽງເລືອດເປື້ອນສອງເທົ່າກັບຄົນທຳມະດາ. ເຮັດແນວໃດໃຫ້ເລືອດຂອງເຮົາສະອາດທີ່ບໍ່ຕ້ອງອອກກຳລັງກາຍ? ເບິ່ງວິດີໂອຕໍ່ໄປຂອງຂ້ອຍເດີ, ຂ້ອຍຊິບອກເຈົ້າວິທີ. ເຈົ້ານັ່ງດົນແທ້ບໍ່? ຄອມເມັນ ຂ້ອຍນັ່ງດົນ ຢູ່ລຸ່ມນີ້ເດີ.